ໂອ້ ປາໂທ້ ໃຫຍ່ເລີຍ ນີ້ ໄດ້ແລ້ວທຸກຄົນເອີຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພານ້ອງແຍເຂົ້າຫ້ວຍ ອອກຫາຢູ່ຫາກິນນີ້ແຫຼະ ຕາມວິຖີຊີວິດຂອງບ້ານເຮົາ. ເພາະວ່າເຮົາເຮັດຖຽງໄຮ່ກໍແລ້ວມື້ວານນີ້ ແລ້ວສ່ວນປູກເຂົ້າໄຮ່ນີ້ຍັງບໍ່ທັນປູກດອກຕອນນີ້. ບາງທີນີ້ທ້າຍເດືອນ 4 ຕົ້ນເດືອນ 5 ເຮົາຊິປູກເນາະ. ຕອນນີ້ນີ້ມີໂອກາດເຮົາໄດ້ອອກໄປຫາກິນເນາະ ແລ້ວເຮົາກໍຊິບໍ່ເວົ້າຫຼາຍຢາຍຫາງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາສອງຄົນ ວ່າເຮົາຊິໄດ້ອີ່ຫຍັງມາກິນສຳລັບຕອນທ່ຽງວັນນີ້. ຈ້າເຕີ ຂອບໃຈ. ນ້ອງແຍເກັບອັນນັ້ນ ສະຕໍເບີຣີປ່າມາກິນ. ໝາກນີ້ຫວານເດ້ທຸກຄົນເອີຍ. ຄືໂຕນີ້ນີ້ຫວານດີເດ້ນີ້. ຕັດໄມ້ ຫໍ່ເຫັດ ພັນເບັດ. ສຳລັບອຸປະກອນການຫາກິນວັນນີ້ກໍມີແຕ່ເບັດເຮົາໃຊ້ ໃສ່ເບັດຕາມຫ້ວຍນ້ອຍ. ເຮົາມັດເບັດໃສ່ຄັນກໍລຽບຮ້ອຍ. ເຫຍື່ອທີ່ເຮົາໃຊ້ເບັດກໍແມ່ນໄສ້ເດືອນ. ໄສ້ເດືອນ ມີແຕ່ໄສ້ເດືອນນ້ອຍໆ. ເຂົ້າມາໃກ້ໆເລີຍ. ປາກັງ. ສາຍຫ້ວຍນີ້ນີ້ຮົກຂະໜາດ, ກ່ອນທີ່ເຮົາຈະຍ່າງໄປຊິເບັດນີ້ ເຮົາຕ້ອງຖາງຫຍ້າໄປກ່ອນ. ນີ້ປາກັງທີ່ຄ່ອນຂ້າງໃຫຍ່ທຸກຄົນ. າມາຫ້ວຍນ້ອຍນີ້ມີຢູ່ປາກັງ ແຕ່ບໍ່ຮູ້ເຮົາຊິໄດ້ຫຼາຍຫຼືບໍ່ ເພາະວ່າສາຍຫ້ວຍນີ້ນີ້ເຂົາບໍ່ຄ່ອຍໄດ້ອອກຫາກິນປານໃດ. ຂ້ອຍຊິດເບັດຫວ່າງອັນນີ້ນີ້ບໍ່ໄດ້ເນາະ ມີຢູ່ປາກັງຢູ່ນີ້ ແຕ່ວ່າມັນຖືກເກາະໃສ່ໄມ້ ເວລາຂ້ອຍດຶງເບັດຂຶ້ນ ກໍເລີຍບໍ່ໄດ້ປາກັງ. ຊິໃຫ້ນ້ອງແຍກລົງໄປງົມເບິ່ງວ່າຊິໄດ້ຫຼືບໍ່. ໂອ້ ປາໂທ້ ໃຫຍ່ອີ່ຫຼີ ນີ້ ຂ້ອຍດຶງອອກນີ້ ມັນສວບເບັດ ມັນຂີ່ບໍ່ອອກ ມັນເກາະໃສ່ໄມ້. ຕ້ອງແຍກລົງໄປງົມໄດ້ແນ່ນອນເນາະ. ໃຫຍ່ສຸດແລ້ວທຸກຄົນເອີຍ ປາກັງອັນນີ້ ກໍມັນມີຝຸ່ນເນາະ ນ້ອງແຍກຈຶ່ງຈັບໄດ້. ຖ້າວ່າບໍ່ມີຝຸ່ນນີ້ຍາກແລ້ວຊິຈັບໄດ້ ເພາະວ່າເກັດມັນມື່ນ ຈັບເທິງຝຸ່ນ ຫຼືວ່າໃບໄມ້ທີ່ມັນຢູ່ໃນຫວ່າງອັນນີ້. ໂອ້ ປາກັງໃຫຍ່ສຸດ. ຫ້ວຍນີ້ນີ້ ຂໍແຕ່ມັນມີຫວ່າງ. ໂອ້ ຍັງອີກ ຈັບ ນີ້ ຄັນມີໄຊນີ້ເຮົາໄດ້ແນ່ນອນເດ້ ມີໄຊ ເຮົາດັກໄວ້ໄຊຢູ່ນີ້. ຄ່ອຍໆ ຄ່ອຍໆງົມເດ້ ຄ່ອຍໆງົມ. ຈັບມືເປົ່າ ແຍກລົງຈັບ ລົງງົມ. ຢ້ານບໍ່ໄດ້ແລ້ວ ໂຕທີສອງນີ້ ຄິດວ່າຢູ່ນີ້ນ້ອງແຍກຊິໄດ້ຈັບກໍບໍ່ໄດ້ຊ້ຳ. ຖ້າວ່າມັນມີຝຸ່ນມີໃບໄມ້ ແນ່ນອນເຮົາຄ່ອຍງົມ ຄ່ອຍຈັບ. ຂ້ອຍຊິຖ້າເບິ່ງ ຖ້າວ່າມັນໄຫຼມາລົງລຸ່ມ ເຮົາຊິຈັບຖ້າເອົາຢູ່ລຸ່ມ. ໂອ້ ຈອຍກັກດາ ຕົວກັກ. ເຮົາປ່ອຍນ້ຳຈາກຫວ່າງອັນນີ້ ເພື່ອໃຫ້ຫວ່າງອັນນີ້ມັນບົກລົງ ແລ້ວຊິລົງໄປງົມ. ໄດ້ແລ້ວທຸກຄົນເອີຍ. ໂອ້ ໝານ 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 ສີມືນ້ອງແຍກ. ເຮົາຄິດວ່າຊິບໍ່ໄດ້ແລ້ວ ໂຕທີສອງນີ້ ນີ້ ເຮົາປ່ອຍນ້ຳໃຫ້ມັນໄຫຼລົງ ເພື່ອໃຫ້ຫວ່າງອັນນີ້ມັນບົກ. ທີ່ແທ້ນີ້ນ້ອງແຍກໄດ້ຈັບຢູ່ນີ້ເລີຍ ໄດ້ສອງໂຕເລີຍຢູ່ນີ້. ຈັບໃສ່ກະເປົາ. ເຮົາຊິດເບັດກະໄດ້ສອງໂຕຄືກັນແຫຼະ. ສອງໂຕບໍ່ ສາມໂຕ ແຕ່ລະກັນ ສາມໂຕເນາະ. ນີ້ ຊິດເບັດສາມໂຕ ລວມຫ້າໂຕແລ້ວ. ກະປູມັນອອກໄວຂະໜາດ ມັນມາຄີບອັນເບັດຂອງເຮົາ. ວັງທີ່ຢູ່ຫັ້ນກໍເລີ່ມບົກແລ້ວ ເພາະວ່າເຮົາຂວດລົງບ່ອນນີ້ໃຫ້ມັນຕ່ຳເນາະ. ຫວ່າງກີ້ນີ້ຂຸ່ນ ເຮົາລົງໄປງົມແລ້ວ ແຕ່ວ່າເຮົາບໍ່ໄດ້ ເຮັດຄືຫວ່າງກີ້ນີ້ແຫຼະ. ມັນເລີ່ມໃສແລ້ວ ຕ້ອງແຍກລົງແລ້ວບາດນີ້ ລົງໄປງົມເບິ່ງ ຄ່ອຍງົມ ຄ່ອຍງົມ ບ່ອນໃດມີຮູຫີນ ບ່ອນຫັ້ນງົມເລີຍ ບໍ່ໃຫ້ມັນຂຸ່ນປານໃດ ງົມເປັນຈຸດເປັນຈຸດເລີຍ. ເຮົາຊິຖ້າເບິ່ງຢູ່ນີ້ ຖ້າວ່າມັນມາຢູ່ນີ້ ເຮົາກໍຈະເຫັນງ່າຍ. ນ້ອງແຍກຫາກະສອບແລ້ວ ເຮົາຊິເອົາກະສອບອັນນີ້ມາດັກໄວ້ ແລ້ວຊິມາໄລ່ແຕ່ເທິງ. ໃກ້ໆອັນນີ້ເຂົາເຈົ້າຖິ້ມ ເອົາມາໃຊ້ ສ່ຳເຮົາດັກປາ. ແບບນີ້ ນີ້ ໄດ້ ງົມເລີຍ ງົມເລີຍ. ຖ່າຍ ຖ່າຍ. ໂອ້ ນ້ອງແຍກໄດ້ຈັບແລ້ວທຸກຄົນເອີຍ. ນີ້ ມານີ້ເດ້ ສີມືນ້ອງແຍກ. ລອງຖອກເບິ່ງ ຊິມີຢູ່ບໍ່ປາ? ບໍ່ມີ. ເຂົ້າບໍ່. ຮະ ບໍ່ໄດ້ພໍໂຕເລີຍ. ມັນມີສອງໂຕປາກັງຢູ່ນີ້ ແຕ່ວ່າໂຕໜຶ່ງນ້ອງແຍກໄດ້ຈັບແລ້ວ ອີກໂຕໜຶ່ງຈັກມັນຫາຍໄປໃສ. ອາ ຢ່າລະ ໄປຕໍ່ບ່ອນໃໝ່ອີກ. ອ້າວ ທຸກຄົນ ດອກກະຈຽວ ເກັບເອົາ ພໍໄດ້ເອົາໄປຕຳແຈ່ວຢູ່ບ້ານ. ເອົາໄປຕຳແຈ່ວກັບປາແຫ້ງ ແຊບດີເດ້ ເຂົ້າກັນສຸດໆເລີຍ. ເອົາໄປ ກໍເອົາໄປ. ເຮົາຈະຍ່າງຂຶ້ນຕາມສາຍຫ້ວຍອັນນີ້ອີກ ເພາະວ່າມັນມີສອງສາຍ, ສາຍເບື້ອງນັ້ນນີ້ເຮົາຈະບໍ່ໄປ, ເຮົາຈະໄປສາຍເບື້ອງນີ້. ຕ້ອງແຍກເກັບກິນອີກ ໝາກໄມ້ ສະຕໍເບີຣີປ່າ. ບໍ່ຮູ້ວ່າພາສາລາວ ຫຼືວ່າພາສາໄທເຂົາເອີ້ນວ່າໝາກອີ່ຫຍັງ. ແຕ່ວ່າເຮົາບໍ່ຮູ້ກໍເລີຍຕັ້ງຊື່ສະຕໍເບີຣີປ່າເລີຍຊະ. ໄປ ຍ່າງໄປຂຶ້ນເທິງເລີຍ. ເຮົາຊິພັກທ່ຽງກັນຢູ່ນີ້ແຫຼະ ຊອກຟືນມາກໍ່ໄຟບ່ອນໃດບ່ອນໜຶ່ງ. ມາເບິ່ງຜົນງານທີ່ເຮົາໄດ້ ສຳລັບຊິດເບັດ ຫຼືວ່າຈັບກັບມື ເຮົາແຍກຕັດເອົາໃບຕອງ ເພື່ອເຮົາເຮັດອາຫານການກິນສະບາຍ. ອັນນີ້ແຫຼະສຳລັບຜົນງານເນາະ ຊິດເບັດກັບເຮົາຈັບກັບມືເປົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ຫົກໂຕ ເຈັດໂຕກັບປາກັງໂຕນ້ອຍ ກະສ່ຳພໍມີອາຫານທ່ຽງນີ້ແຫຼະ. ໃຫ້ນ້ອງແຍກເຊາະເກັດມັນອອກກ່ອນ ເຊາະເກັດອອກແລ້ວເຮົາຊິຕົ້ມເອົາ ເພາະວ່າເຮົາໄດ້ເອົາໝໍ້ມານຳ. ປາກັງນີ້ເນື້ອມັນແຊບຄືປາຄໍ່ຄືກັນເດ້. ເຮົາດັງໄຟແມ່ນບ່ອນນີ້ແຫຼະ. ພື້ນທີ່ມັນກະບໍ່ໄດ້ທ່ຽງປານໃດ ພຽງແຕ່ເຮົາສາມາດພັກໄດ້ຊ່ວງກາງເວັນ ຖ້າວ່າເຮົານອນນີ້ບໍ່ໄດ້ແລ້ວພື້ນທີ່ນີ້. ສຳລັບອາຫານຕອນທ່ຽງວັນນີ້ນີ້ ນ້ອງແຍກເປັນຜູ້ເຮັດ ເຊາະເກັດແລ້ວກະປາດໄສ້ມັນອອກ. ຮຽບຮ້ອຍ ນ້ອງແຍກປາດໄສ້ມັນອອກ ມີແຕ່ເຮົາຊິຕັດເຄິ່ງເນາະ ຕັດເຄິ່ງແລ້ວກະໃສ່ເຄື່ອງປຸງເຂົ້າລົ້ນເລີຍ ໃສ່ໝໍ້. ເອົາແລ້ວ ຊອຍຫອມບົວອີກ. ນ້ອງແຍກຕັດໃບໄມ້ມາປູບ່ອນເຮົາຈະນັ່ງກິນເຂົ້າ. ຕອນນີ້ກໍພໍດີ 12 ໂມງ 12 ໂມງ ແຕ່ວ່າບ່ອນເຮົາຕິດເບັດນີ້ຍັງບໍ່ທັນສຸດ. ບາງທີນີ້ເຮົາກິນເຂົ້າແລ້ວນີ້ ເຮົາກະຕິດເບັດຕໍ່ອີກ. ຄັນວ່າຕອນແລງຝົນບໍ່ຕົກ ຄັນເຮົາເບິ່ງທ້ອງຟ້າມືດຄຶ້ມ ອາດຈະບໍ່ໄດ້ຕິດເບັດຕໍ່. ຊ່ວງນີ້ນີ້ມີສຽງຈັກຈັ່ນມັນຮ້ອງ ໃນຊ່ວງເດືອນ 4 ຢູ່ບ້ານເຮົານີ້ ຕົກແລງມາຊ່ວງ 6 7 ໂມງນີ້ ເຂົາເຈົ້າເອີ້ນຈັກຈັ່ນ ຈັກຈັ່ນໂຕສີຂຽວຫັ້ນແຫຼະ ຈັກຈັ່ນນັ້ນເຮົາກິນໄດ້. ຄັນໂຕສີດຳໆ ຫຼືວ່າສີແນວອື່ນ ເຮົາເອີ້ນມັນຈະບໍ່ມາ ມີແຕ່ຈັກຈັ່ນສີຂຽວເທົ່ານັ້ນທີ່ມັນມາຊ່ວງກາງຄືນ. ເຮົາຕົ້ມກະດົນແລ້ວ ໜ້າຈະສຸກ. ຫໍ່ໃບຕອງບໍ່ໃຫ້ມັນສີກ ເພາະວ່າເຮົາຊິໃສ່ຂອງກິນໃສ່ໃບຕອງນີ້ແຫຼະ. ໂອ້ ພໍດີ ພໍດີກິນສອງຄົນ. ປາກັງລ້ວນໆເລີຍ. ຖອກນ້ຳໃສ່ ພໍໄດ້ສົດນ້ຳອີກ. ພໍດີເລີຍ. ເອົາເມືອໃຫ້ພໍ່ແມ່ອີກ. ເຄິ່ງເຮົາກິນ ເຄິ່ງເຮົາເອົາເມືອບ້ານ. ຄັນເຮົາກິນເບິດ ກໍອີ່ຕົນຄົນຢູ່ບ້ານອີກ. ປິດໄວ້ນ້ອງແງກ. ສຳລັບອາຫານທ່ຽງຂອງພວກເຮົາກໍສຳເລັດຮຽບຮ້ອຍ ສຸກພໍດີ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ສົດນ້ຳກ່ອນ. ພໍດີເປະເລີຍ ສີມືນ້ອງແງກ. ນ້ຳນີ້ນົວດີຂະໜາດ. ເນື້ອມັນຄ່ອນຂ້າງແໜ້ນ. ປາກັງນີ້ແຊບກວ່າປາໂລນອີກ. ອີ່ມຄັກອີ່ມແນ່ ກິນເຂົ້າວັນນີ້.